ມື້ນີ້ນີ້ເນາະ ເປັນມື້ພິທີຖະແຫຼງຂ່າວ ແລະ ພິທີເຊັນສັນຍາ ຂອງກອງປະກວດນາງສາວບັນດາເຜົ່າປະຈຳປີ 2025 ເຊິ່ງຈຸດປະສົງຫຼັກຂອງພວກເຮົາກໍຄື ເພື່ອໃຫ້ສະແດງເຖິງວັດທະນະທຳຂອງບັນດາເຜົ່າ, ສະແດງເຖິງການນຸ່ງຖືຊຸດປະຈຳເຜົ່າ ແລະ ໃຫ້ນ້ອງໆໄດ້ມີຄວາມກ້າສະແດງອອກ. ແລະ ນອກຈາກນັ້ນເນາະ ເຮົາກໍຢາກ ໃນມື້ນີ້ນີ້ ເຮົາກໍໄດ້ມາເຊັນສັນຍາຮ່ວມກັບບໍລິສັດມົງຄຸນເອັນເຕີເທນເມັນເນາະ ເພື່ອວ່າໃຫ້ເພິ່ນເຂົ້າມາເປັນຜູ້ຈັດການງານປີນີ້ທັງໝົດເລີຍ. ຫຼັກໆເລີຍແມ່ນເງິນລາງວັນຈະຫຼາຍກວ່າປີທີ່ແລ້ວ ໂດຍ ແລ້ວອັນທີສອງກໍຄື ຈຸດປະສົງເຮົາຄືແມ່ນຄາດວ່າຈະໃຫ້ໄດ້ຊົນເຜົ່າຫຼາຍກວ່າປີທີ່ຜ່ານມາ ເພາະວ່າປີທີ່ຜ່ານມາເຮົາມີຜູ້ສະໝັກເຂົ້າມາທີ່ລວບລວມໄດ້ແມ່ນມີເກົ້າຊົນເຜົ່າ ແລ້ວພາຍໃນປີນີ້ນີ້ເຮົາຄາດວ່າຈະໃຫ້ໄດ້ຫຼາຍກວ່ານັ້ນ ເພື່ອໃຫ້ເພິ່ນໄດ້ມາສະແດງວັດທະນະທຳຂອງຊົນເຜົ່າເພິ່ນແທ້ໆ ໃຫ້ຄົນທົ່ວປະເທດລາວເຮົາໄດ້ຮັບຮູ້ວ່າ ໂອ້ ຊົນເຜົ່ານີ້ກໍມີຢູ່ ແລະ ການນຸ່ງຖືຂອງເພິ່ນເປັນແບບນີ້ ໃຫ້ຄົນລາວເຮົາຜູ້ທີ່ຍັງບໍ່ເຄີຍເຫັນກໍມີຫັ້ນນະ ໃຫ້ທຸກຄົນໄດ້ຮູ້ເຫັນນຳກັນໃນເວທີຂອງເຮົາ. ໂດຍ ແລ້ວນອກຈາກນັ້ນເນາະ ປີນີ້ນີ້ນະ ເຮົາກໍຈະເພີ່ມຮອບສະແດງຄວາມສາມາດ ແລະກະຮອບຊຸດປະຈຳເຜົ່າດີເດັ່ນ ເພື່ອອັນຂຶ້ນມາອີກ ເພີ່ມອີກຮອບໜຶ່ງເນາະ. ປີກາຍນີ້ເຮົາຈະບໍ່ມີ ແຕ່ປີນີ້ຫັ້ນນະ ເຮົາຈະເພີ່ມຂຶ້ນມາ ເພື່ອວ່າເຮົາຢາກໃຫ້ນ້ອງໆຫັ້ນນະ ໄດ້ມີໄອເດຍນຳສະເໜີຂອງຊຸດປະຈຳເຜົ່າຂອງເຂົາເຈົ້າໄດ້ດີຫຼາຍຂຶ້ນ ແລະກະຢາກໃຫ້ນ້ອງໆສະແດງຄວາມສາມາດພິເສດຂອງເຂົາເຈົ້າ ວ່າເຂົາເຈົ້າຫັ້ນນະສາມາດເຮັດຫຍັງໄດ້ແດ່ ແລ້ວເຮົາສາມາດດັນເຂົາເຈົ້າຫັ້ນນະໄປຢູ່ຈຸດໃດໄດ້ແດ່ເຈົ້າ. ໂດຍ ຄືໃນປີນີ້ເນາະ ຢາກໃຫ້ນ້ອງໆຫັ້ນນະ ດຶງເອົາສັກກະຍະພາບຂອງຕົວເອງ ບໍ່ວ່າຈະໃນດ້ານໃດ ບໍ່ວ່າໃນການເປັນການສະແດງ ການຮ້ອງເພງ ຫຼືວ່າການຟ້ອນ ການລຳ ອາດຈະມີການສະແດງຂອງປະຈຳເຜົ່າ ໃຫ້ນ້ອງໆໄດ້ກ້າອອກມານຳສະເໜີ ໜ້າງານ ໜ້າເວທີ ໃຫ້ທຸກຄົນໄດ້ຮັບຮູ້ໄດ້ເຫັນນຳກັນ. ແມ່ນ ກໍຢາກເຊີນຊວນໃຫ້ນ້ອງໆເນາະ ທຸກໆຊົນເຜົ່າເລີຍ ບໍ່ຕ້ອງອາຍ ມີແຕ່ວ່າຖ້ານ້ອງໆກ້າທີ່ຈະມາສະແດງຫັ້ນນະ ທາງເຮົາກ້າທີ່ຈະຊັບພອດ ບໍ່ວ່ານ້ອງໆຈະຢູ່ຢູ່ໃກ້ຢູ່ໄກ ກະຢາກໃຫ້ນ້ອງໆ ພວກເຮົານະຍິນດີຕ້ອນຮັບນ້ອງໆໝົດທຸກຄົນເລີຍ. ເຮົາຈະເລີ່ມເປີດສະໝັກແມ່ນວັນທີ 1 ພຶດສະພາເປັນຕົ້ນໄປ ຈົນຮອດທ້າຍເດືອນມິຖຸນາ ແລ້ວຫຼັງຈາກນັ້ນເນາະ ເຮົາຈະລວບລວມທັງໝົດແລ້ວມາຈັດຮອບອອດິຊັນໃນຊ່ວງເດືອນ 7 ຊ່ວງເດືອນ 7 ແລະ ໃນຊ່ວງເດືອນ 8 ທ້າຍໆເດືອນ 8 ນີ້ນະ ຈະເປັນຮອບການສະແດງ ຮອບການສະແດງຄວາມສາມາດພິເສດ ແລ້ວກະຮອບໂຊຊຸດປະຈຳເຜົ່າ ແລ້ວຫຼັງຈາກນັ້ນ 2-3 ມື້ເນາະ ຈະເປັນຮອບໄຟນໍ. ສຸດທ້າຍນີ້ເນາະ ພວກເຮົາຂໍເຊີນຊວນຜູ້ໃຫຍ່ໃຈດີ ທີ່ວ່າຢາກມີສ່ວນຮ່ວມຂອງກອງປະກວດເຮົາ ກໍສາມາດເຂົ້າມາເປັນສະປອນເຊີໃນກອງປະກວດເຮົາໄດ້ເດີ. ໂອເຄເນາະ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.